ສະບາຍດີ ມື້ນີ້ຊິພາອອກກຳລັງກາຍຢູ່ບຶງທາດຫຼວງເດີ. ອັນນີ້ເປັນບັນຍາກາດຢູ່ບຶງທາດຫຼວງ ບຶງທາດຫຼວງ ນ້ຳຂຶ້ນໃນຊ່ວງນີ້ນະ. ເລີ່ມແລ້ວນີ້. ໄປ ຍ່າງໄປ ແລ່ນໄປ ແລ່ນ ແລ່ນ ແລ່ນ. ຊື້ແຟຣນໄຊສ໌ໃນລາຄາ 500,000 ບາດເລີຍ. ມັນໂທມາ ໂທປຶບ ວາງສາຍ ໂທມາອີກ. ອອກກຳລັງກາຍ ບໍ່ໄດ້ມາດົນລະ ຜູ້ສາວກໍເຕັມ. ຄົນເຕັມ ຄົນບັກຫຼາຍ. ຢູ່ຕ່າງແຂວງ ຍັງບໍ່ທັນເຫັນບຶງທາດຫຼວງເທົ່ານະ ເບິ່ງຢູ່ນີ້ເດີ. ອັນນີ້ແມ່ນບຶງ ບຶງບັກກວ້າງໆ. ມາກັບຜູ້ຈັດການ ຜູ້ຈັດການສ່ວນໂຕ. ເອົາງົວຢູ່ບ້ານມາໃສ່ເນາະ. ເອົາມາແລ້ວແມ່ງົວເຈົ້ານະ. ຈ້າງລົດຕັງເວລາມາກິນແລ້ວມັນຄັກ ແທນທີ່ຊິເສຍຫຍ້າມັນຄັກ. ບັນຍາກາດຍາມເຢັນ. ອັນນີ້ 6 ຂວບແລ້ວເນາະ. ໂຕນີ້ມັນມີ ເຂົາເຈົ້າຊິປຸກເຮືອນກາງເກາະນີ້ເລີຍ. ໂອ້ຍ ຄືມາງາມແທ້. ເລຂາສ່ວນໂຕ. ນີ້ແຫຼະ ບ່ອນເຂົາເຈົ້າຖ່າຍຮູບນະ ບ່ອນເຂົາເຈົ້າຖ່າຍຮູບ ບ່ອນເຂົາເຈົ້າມາຫຼິ້ນມານັ່ງ. ນີ້ພໍດີຢູ່ໃຈກາງນີ້. ມີຄົນອອກກຳລັງກາຍຫຼາຍ. ນີ້ກໍລົງນີ້ ຕຶບ ຕຶບ ຄັກເດນີ້. ແສງແດດມັນຮ້ອນຈ້າ ຮ້ອນ. ຊິບໍ່ໄດ້ເວົ້າເດີ້ ມີແຕ່ຖ່າຍໃຫ້ພີ່ນ້ອງເບິ່ງ ການອອກກຳລັງກາຍ ບັນຍາກາດບຶງທາດຫຼວງ ໃຫ້ຄົນທີ່ຢູ່ເຂດນອກທີ່ບໍ່ມີໂອກາດມາເບິ່ງເນາະ ສາມາດມາເບິ່ງນີ້ໄດ້ ເຫັນນີ້ໄດ້. ຫຍ້າຂຽວສະອອນຫຍ້ານີ້ ແມ່ນບັກຂຽວ ນ້ຳນີ້ຄັກເລີຍ. ປາເດີ ປາ ປາບັກແຕງ ອັນນີ້ ນີ້ລູກ ນີ້ມາຢືນນີ້ ເອົາມັນຕາເວັນຕົກແມ່ພຸ້ນ ມັນບໍ່ບັງເສຍ. ອັນນີ້ເດີ ມັນບັງເພິ່ນ. ບັນຍາກາດສວຍງາມປະເທດລາວເດີ້. ຮອດຂົວແລ້ວ. ເຂົາເຈົ້າເວລາໄປເປັນຍາກ. ຄັກເລີຍ. ຢ້ານບໍ່ພໍດອກ ຄົນແຍ່ງກັນ. ເດ້ ເດ້ ນົກນະ ເດ້ ເດ້. ຮ້ານອາຫານ. ອອກກຳລັງກາຍແລ້ວລະເດີ້ ບັດນີ້ຊິໄດ້ກັບກ່ອນ ຮອດບ່ອນຝາກລົດລະ ທີ່ແລ່ນອ້ອມ ອບໆບຶງທາດຫຼວງ. ພະອາທິດຕົກລະ ຄົນຫາກໍມາກໍມີ ຄົນກັບແລ້ວກໍມີ. ນີ້ບ່ອນຈອດລົດຈັກເຕັມ. ບຶງທາດຫຼວງ ນະຄອນຫຼວງວຽງຈັນເດີ. ກັບກ່ອນມື້ນີ້ນະ ບາຍ.